ເຮຢູ ນັກເລງຕອນ ມື້ນີ້ແອດຈະມາບອກພິກັດຮ້ານບຸບເຟເປີດໃໝ່ສອງຮ້ານຕິດກັນເລີຍ ແລະເລີ່ມຈາກມື້ນີ້ເຖິງ 22 ກັນຍາ 2025 ທາງຮ້ານມີໂປຣໂມຊັນສຸດຄຸ້ມໃຫ້ ຟຣີເຄື່ອງດື່ມທຸກຢ່າງທີ່ມີຢູ່ໃນຮ້ານ ແລະກໍຟຣີນ້ຳຊຸບທຸກລົດຊາດ. ສຳລັບຈຸດພິກັດທີ່ນັກເລງຕອນພາມາໃນມື້ນີ້ກໍຄືໄອເຕັກມໍຊັ້ນ 6 ອອກຈາກລິບມາຍ່າງຊື່ໄປກໍຈະເຫັນຮ້ານເລີຍເດີທຸກຄົນ. ຮ້ານແລກແຫກໝານ ພຣິນສະເຕັກ. ສຳລັບຮ້ານນີ້ເພິ່ນຈະຂາຍເປັນປະເພດສະເຕັກ ຈະມີທັງສະເຕັກປາ, ສະເຕັກໄກ່, ສະເຕັກງົວ ແລະກະສະເຕັກແກະ. ມີສາມຊອດໃຫ້ເລືອກ ມີທັງຊອດໝາກເລັ່ນ, ຊອດພິກໄທດຳ ແລະກະນ້ຳຊອດເຫັດ. ສຳລັບສະເຕັກລາຄາເລີ່ມຕົ້ນແສນປາຍຫາ 300,000. ພຽງແຕ່ລູກຄ້າສັ່ງສະເຕັກຊະນິດໃດກໍໄດ້ໜຶ່ງຖາດ ທາງຮ້ານແຖມຟຣີໃຫ້ເປັນບຸບເຟສະຫຼັດບາ ແລະຂອງກິນອື່ນໆອີກຫຼາຍຢ່າງແຮງ ບໍ່ວ່າຈະເປັນອາຫານຫວານຄາວ, ໝາກໄມ້, ກະແລັມ ແລະເຄື່ອງດື່ມ ທາງຮ້ານມີໃຫ້ຄົບ ບອກເລີຍວ່າໂຄດຄຸ້ມ. ກິນສະເຕັກແລ້ວໄປຕໍ່ກັບຮ້ານທີສອງ ຢູ່ຂ້າງໆກັນເລີຍທຸກຄົນ. ຈຸດພິກັດຮ້ານລັກກີ້ພອດ ຫຼືວ່າຮອດພອດບຸບເຟ. ຢູ່ນີ້ຈະເປັນບຸບເຟຈຸ່ມສະໄຕລ໌ຈີນ. ສຳລັບຜູ້ໃຫຍ່ແມ່ນ 219,000 ກິນໄດ້ບໍ່ອັ້ນ ຈຳກັດເວລາ 2 ຊົ່ວໂມງ. ເດັກນ້ອຍສູງ 1 ແມັດ 10 ຫາ ແມັດ 30 126,000 ຕ່ຳກວ່າ 1 ແມັດ 10 ລົງມາກິນຟຣີ. ສຳລັບນ້ຳຊຸບແມ່ນຈ່າຍແຍກຕ່າງຫາກ. ວັດຖຸດິບເພິ່ນກໍມີໃຫ້ເລືອກທັງຊີ້ນງົວ, ຊີ້ນໄກ່ດຳ, ຊີ້ນໝູ, ປາໝຶກ, ກຸ້ງ, ລູກຊີ້ນ, ຮອດດອກ ແລະອື່ນໆອີກຫຼາຍຢ່າງ ຕາມທີ່ເຫັນໃນຄລິບນີ້ເລີຍເດີທຸກຄົນ. ສ່ວນອາຫານເສີມ, ຂອງຫວານ, ເຄື່ອງດື່ມແມ່ນຄ້າຍໆກັນກັບຮ້ານສະເຕັກເລີຍ ແລະຂໍຢ້ຳອີກເທື່ອໜຶ່ງເດີ ເລີ່ມຕັ້ງແຕ່ມື້ນີ້ຈົນເຖິງ 22 ກັນຍາ 2025 ທາງຮ້ານຈຸ່ມເພິ່ນຈະຟຣີນ້ຳຊຸບໃຫ້ ແລະຟຣີເຄື່ອງດື່ມທຸກຢ່າງທີ່ມີຢູ່ໃນຕູ້ທັງສອງຮ້ານເລີຍ. ຮີບຟ້າວພາກັນໄປຈັດເດີນັກເລງຕອນທັງຫຼາຍ. ຮ້ານເພິ່ນເປີດ 10 ໂມງເຊົ້າຈົນເຖິງ 9 ໂມງແລງ. ຈຸດພິກັດແມ່ນໄອເຕັກມໍ ຕຶກໃໝ່ຊັ້ນ 6.